ເອີ້ນໄດ້ວ່າສັ່ນສະເທືອນຄວາມແຮງຄວາມເຊັກຊີກັນສຸດໆ ກຽມນັ່ງແທ່ນສາວເຊັກຊີຂອງວົງການບັນເທີງຄົນໃໝ່ເລີຍກໍວ່າໄດ້ ສຳລັບມິສຢູນີເວີສລາວ 2017 ຢ່າງສາວນຸ້ຍ ສຸພາພອນ ສົມວິຈິດ. ໃນອາທິດທີ່ຜ່ານມາ ກໍມີພາບຫຼຸດການຖ່າຍແບບລຸກເຊັກຊີ ອວດຫຸ່ນທີ່ເປະເວີຂອງສາວຄົນນີ້ອອກມາໃຫ້ໄດ້ຊົມກັນຜ່ານທາງສະຕໍຣີຂອງຜູ້ບໍລິຫານໂມເດລລິງຊື່ດັງ ທີ່ສາວນຸ້ຍນຸ່ງຊຸດນ້ອຍຫົ່ມນ້ອຍອວດຫຸ່ນພຽວໆ. ຫຼັງຈາກມີພາບອອກມາແບບນີ້ ຂາເມົາເມົາກັນຕ່າງໆນານາວ່ານາງກຽມລຸກຂຶ້ນມາຖ່າຍແບບລຸກເຊັກຊີທາງປະເທດເພື່ອນບ້ານແລ້ວວ່າຊັ້ນ. ອີກໜຶ່ງປະເດັນບອກວ່າສາວຄົນນີ້ກຽມນັ່ງແທ່ນພຣີເຊັນເຕີເສື້ອຊ້ອນແບຣນດັງທາງປະເທດເພື່ອນບ້ານຕື່ມອີກ. ສ່ວນວ່າກະແສຂ່າວນີ້ຈະຈິງແທ້ສ່ຳໃດ ດຽວສຳພາດຈາກປາກເຈົ້າຕົວ ແລະ ຜູ້ບໍລິຫານໂມເດລລິງຊື່ດັງມາໃຫ້ໄດ້ຮູ້ກັນ.